ວັນທີ 2 ຕຸລາ 2025 ນີ້, ໜ່ວຍຊາວໜຸ່ມ 4 ແລະ ໜ່ວຍຊາວໜຸ່ມ 5 ກອງພັນປ້ອງກັນເຄື່ອນທີ່ ປກສ ແຂວງຫົວພັນ ໄດ້ເປີດກອງປະຊຸມປະເມີນຂໍ້ແຂ່ງຂັນ 4 ບຸກຂຶ້ນ ຢູ່ທີ່ສະໂມສອນຂອງຕົນ, ພາຍໃຕ້ການເປັນປະທານຂອງເລຂາທັງສອງໜ່ວຍ, ເປັນກຽດເຂົ້າຮ່ວມຂອງສະຫາຍພັນໂທ ວັນພອນ ມະນີພົນ ຄະນະພັກຮາກຖານ ຮອງກອງພັນປ້ອງກັນເຄື່ອນທີ່, ພັນຕີ ເພັງ ພອນມີໄຊ ຮາກຖານຊາວໜຸ່ມກອງບັນຊາການ ປກສ ແຂວງ, ຕະຫຼອດຮອດສະມາຊິກຊາວໜຸ່ມທັງສອງໜ່ວຍເຂົ້າຮ່ວມ. ຮ້ອຍຕີ ອາເລັກ ດວງພັນທອງ ຮອງເລຂາໜ່ວຍຊາວໜຸ່ມ ໄດ້ຜ່ານບົດສະຫຼຸບຂໍ້ແຂ່ງຂັນ 4 ບຸກ ກອງພັນປ້ອງກັນເຄື່ອນທີ່ໃຫ້ຮູ້ວ່າ ໜ່ວຍຊາວໜຸ່ມທັງສອງໜ່ວຍມີສະມາຊິກທັງໝົດ 46 ສະຫາຍ, ຍິງເກົ້າສະຫາຍ. ໃນໄລຍະຜ່ານມາ, ສະມາຊິກຊາວໜຸ່ມໄດ້ມີແນວຄິດອຸ່ນອຽນທຸ່ນທ່ຽງຕໍ່ໜ້າທີ່ການເມືອງ, ເຊື່ອມຊຶມບັນດານິຕິກຳ, ຄຳສັ່ງ, ລະບຽບຂອງພັກລັດ, ເວົ້າລວມ, ເວົ້າສະເພາະແມ່ນປະຕິບັດກົດລະບຽບຂອງຊາວໜຸ່ມປະຊາຊົນປະຕິວັດລາວບາງອອກໄດ້ຢ່າງເຂັ້ມງວດ, ເປັນຕົ້ນແມ່ນດ້ານການເມືອງແນວຄິດ, ເຝິກຝົນດ້ານການຮ່ຳຮຽນ, ດ້ານວຽກງານການຈັດຕັ້ງ, ດ້ານວິຊາຊີບ ແລະ ດ້ານວຽກເຮັດງານທຳ. ຜ່ານມາໄດ້ຂະຫຍາຍສະມາຊິກພັກໄດ້ຄື ສະເໜີຮຽນສະໜັບສະໜູນເຂົ້າພັກໄດ້ສີ່ສະຫາຍ, ສົມບູນໄດ້ສີ່ສະຫາຍ, ຂຶ້ນປ້ອມຍາມທັງໝົດ 7,699 ຄັ້ງ, ມີ 7,699 ແຮງງານ, ປ້ອງກັນເຄື່ອນຍ້າຍວັດຖຸມີຄ່າຢູ່ພາຍໃນແຂວງ 15 ຄັ້ງ, 20 ແຮງງານ, ປ້ອງກັນເຕີມເງິນເຂົ້າຕູ້ ATM 609 ຄັ້ງ, ມີ 609 ແຮງງານ, ປ້ອງກັນໜ່ວຍບໍລິການຕະຫຼາດໄດ້ 1,300 ຄັ້ງ, ປ້ອງກັນສ້ອມແປງຕູ້ ATM 66 ຄັ້ງ, ບັນທຶກຄົນມາພົວພັນວຽກຢູ່ບັນດາສຳນັກງານຫົວໜ່ວຍທຸລະກິດມີ 161,344 ຄົນ, ຍິງ 69,800 ຄົນ, ຄົນຕ່າງປະເທດ 3,346 ຄົນ, ຍິງ 1,396 ຄົນ, ປ້ອງກັນບຸນປີໃໝ່ສາກົນ ປີໃໝ່ລາວ 37 ສະຫາຍ, ປ້ອງກັນກອງປະຊຸມສະພາໜຶ່ງຄັ້ງ ມີສີ່ສະຫາຍ, ເຂົ້າຮ່ວມເຝິກອົບຮົມຊາວໜຸ່ມຕະລຸມບອນໄດ້ໜຶ່ງຄັ້ງ ສອງສະຫາຍ, ເຂົ້າຮ່ວມແລກປ່ຽນບົດຮຽນນຳຊາວໜຸ່ມກອງຮ້ອຍ 1 ກອງພັນ 163 ໜຶ່ງຄັ້ງ ມີສາມສະຫາຍ, ອອກແຮງງານເຮັດອ່າງນ້ຳກອງພັນ 30 ແຮງງານ, ເຂົ້າຮ່ວມຂະບວນການແຂ່ງຂັນກິລາຕ່າງໆ ຫົກສະຫາຍ, ອອກແຮງງານປູກມັນສາຄູ 26 ແຮງງານ. ປັດຈຸບັນໜ່ວຍຊາວໜຸ່ມມີເງິນກອງທຶນທັງໝົດ 5,257,000 ກີບ ແລະ ວຽກງານອື່ນໆກໍພົ້ນເດັ່ນເຊັ່ນດຽວກັນ. ກອງປະຊຸມຜູ້ເຂົ້າຮ່ວມຍັງໄດ້ພ້ອມກັນປະກອບຄຳຄິດຄຳເຫັນໃສ່ບົດສະຫຼຸບຂໍ້ແຂ່ງຂັນ 4 ບຸກຢ່າງກົງໄປກົງມາ ເພື່ອເຮັດໃຫ້ມີເນື້ອໃນຄົບຖ້ວນສົມບູນຂຶ້ນກວ່າເກົ່າ. ພັກມີບຸນຄຸນສຸດແສນໃຫຍ່ຫຼວງ ປະຊາຊົນລາວທັງປວງ ຕ່າງກໍເທີດທູນບູຊາ ປຽບເໝືອນທວນໄຟ ສະຫວ່າງເຍືອງທາງນຳພາ